ຄິດຢາກກິນແກງໜໍ່ໄມ້ໃສ່ເຫັດເຟືອງຫຸ້ມໆຢູ່ທຸກຄົນ. ຖ້າບໍ່ໄດ້ກິນກໍຄົງຊິນອນບໍ່ຫຼັບທຸກຄົນ. ໄປຕະຫຼາດກໍໄດ້ຜັກໄດ້ຫຍ້າມາ ໄດ້ເຫັດເຟືອງ ໄດ້ອັນຜັກອີ່ຕູ່ ຜັກກະແຍງທຸກຄົນ ແລ້ວກໍເອົາມາລ້າງເນາະທຸກຄົນ. ໄປ ເຮົາມາເລີ່ມລົງມືໄປເຮັດກັບແມ່ມຸ້ຍກັນເລີຍເນາະ. ແມ່ມຸ້ຍຈະເຮັດສູດຂອງແມ່ມຸ້ຍເນາະທຸກຄົນເນາະ. ແຕ່ລະຄົນກະມີສູດໃນການເຮັດແກງໜໍ່ໄມ້ບໍ່ຄືກັນເນາະ. ແມ່ມຸ້ຍຈະເຮັດແກງໜໍ່ໄມ້ຢູ່ຮົ່ມກໍໄຜ່ເນາະທຸກຄົນ. ລົມພັດເຢັນວອຍໆທຸກຄົນ ແລ້ວກະເບິ່ງຕົ້ນໄມ້ຕົ້ນຫຍ້າ ເບິ່ງທຳມະຊາດໄປເນາະທຸກຄົນ. ແມ່ມຸ້ຍມັກສະໄຕແບບນີ້ລະທຸກຄົນ. ຢາກກິນຫຍັງກະເຮັດກິນ ແລ້ວກະຢູ່ໃນພື້ນທີ່ຂອງເຮົາເນາະ ບໍ່ວຸ່ນວາຍກັບຄົນພາຍນອກເນາະທຸກຄົນເນາະ. ການຢູ່ແບບນີ້ກະໂຄດມີຄວາມສຸກເລີຍ. ຖ້າຜູ້ໃດຍັງບໍ່ໄດ້ໃຊ້ຊີວິດແບບແມ່ມຸ້ຍ ລອງມາໃຊ້ແບບຊີວິດແບບແມ່ມຸ້ຍເບິ່ງເດີ ແລ້ວພວກເຈົ້າຈະພົບວ່າຄວາມສຸກນີ້ຢູ່ຄົນດຽວກະໄດ້ ກິນຄົນດຽວກະໄດ້ເນາະທຸກຄົນເນາະ. ແມ່ມຸ້ຍໄປຕະຫຼາດມາໄດ້ຫອຍມາສອງຖົງທຸກຄົນ. ເຮົາກະຈະຕຳໃສ່ບັກຫຸ່ງເນາະ. ເມື່ອມີແກງໜໍ່ໄມ້ຕຳບັກຫຸ່ງ ຈຶ່ງຄ່ອຍຈະເຂົ້າກັນຊັ້ນລະວ່າທຸກຄົນ. ຄົນອີສານບ້ານເຮົາກະຂາດບໍ່ໄດ້ດອກທຸກຄົນ ຕຳບັກຫຸ່ງນະ ມັນເປັນຂອງຄູ່ກັນໄປແລ້ວເນາະທຸກຄົນເນາະ. ຄັນບໍ່ໄດ້ກິນກະຄິດຢາກຮ່ອມໆພຸ້ນໄດ໋ທຸກຄົນ ຕຳບັກຫຸ່ງນະທຸກຄົນ. ຊື່ນໃຈທຸກຄົນ. ສາວມຸ້ຍ ປາດ ຈັ່ງແມ່ນມີຄວາມສຸກກະດໍ້ທຸກຄົນ. ນັ່ງຟັກບັກຫຸ່ງ ຈິບເບຍໄປນຳ ມັນຄັກບໍ່ລະທຸກຄົນ. ຈາກແບບວ່າອາກາດຮ້ອນໆ ແບບເຢັນໄປເຖິງແບບຕັບໄຕໄສ້ພຸງເລີຍທຸກຄົນ. ນີ້ລະທຸກຄົນ ຊີວິດທີ່ວ່າຂ້ອຍຕ້ອງການໃນປັດຈຸບັນ ແລ້ວກະອະນາຄົດເນາະ. ມີໃຜແບບວ່າຕ້ອງການຊີວິດແບບນີ້ຄືຂ້ອຍແດ່ ຄອມເມັນມາຈັກຫຼາຍໆຄອມເມັນດູທຸກຄົນ. ເປັນຕາຢາກຫົວບໍ່ທຸກຄົນ? ໂອ້ຍ ຂ້ອຍລະອົດຫົວຂວັນຂ້ອຍບໍ່ໄດ້ທຸກຄົນ. ມາ ເຮົາມາລົງມືເຮັດອັນແກງໜໍ່ໄມ້ກັນເລີຍທຸກຄົນ. ນ້ຳຢານາງນີ້ກະຂຸ້ນໆທຸກຄົນ. ແມ່ມຸ້ຍກະເລີຍຕ້ອງແບບໄດ້ຕື່ມນ້ຳດື່ມເນາະທຸກຄົນເນາະ. ໂຄດຂຸ້ນເລີຍນ້ຳຢານາງ ສົງໄສແບບຄັ້ນມືບໍ່ ຫຼືວ່າປັ່ນເອົານີ້ທຸກຄົນ. ແກງໜໍ່ໄມ້ໃສ່ເຫັດເຟືອງນີ້ກະຄືສຸດຍອດແລ້ວເນາະທຸກຄົນເນາະ. ໂອ້ ຄັກຂະໜາດໃດນີ້ທຸກຄົນ. ແກງໜໍ່ໄມ້ນີ້ມີຜູ້ໃດມັກຄືຂ້ອຍແດ່ທຸກຄົນ? ຂ້ອຍນີ້ກິນໄດ້ຕະຫຼອດເລີຍທຸກຄົນ ບໍ່ມີເບື່ອ. ແຮ່ງໃສ່ບັກບວບ ໃສ່ແບບຜັກຫຼາຍໆນີ້ກະຄືຄັກສຸດເລີຍທຸກຄົນ. ປາດ ທຸກຄົນ ເປັນຕາແຊບຂະໜາດເລີຍທຸກຄົນ. ແມ່ມຸ້ຍກະຈະໃສ່ເຂົ້າເບືອລົງໄປເນາະ ແລ້ວກະຄ່ອຍຄົນເນາະ ບໍ່ໃຫ້ມັນຕິດກະທະເນາະທຸກຄົນເນາະ. ປາດ ກິ່ນຫອມຂະໜາດເລີຍພີ່ນ້ອງເອີຍ ເປັນຕາແຊບຂະໜາດທຸກຄົນ. ວ່າແລ້ວກະນ້ຳລາຍໄຫຼເລີຍພີ່ນ້ອງເອີຍ. ແມ່ມຸ້ຍກະໃສ່ແປ້ງນົວໄປແລ້ວເນາະທຸກຄົນ ແລ້ວກະຈະໃສ່ເປັນລົດດີເນາະທຸກຄົນ. ລົດດີນີ້ຂາດບໍ່ໄດ້ເນາະ. ຕາມດ້ວຍນີ້ ປາແດກນີ້ ສິ່ງທີ່ຂາດບໍ່ໄດ້ທຸກຄົນ. ຂ້ອຍຈະບອກວ່າແກງໜໍ່ໄມ້ແບບໂຄດຫອມເລີຍທຸກຄົນ ນ້ຳລາຍແຕກທຸກຄົນເອີຍ. ແລ້ວກະໃສ່ຜັກຫຼາຍໆລົງໄປທຸກຄົນ ຜັກກະແຍງ ຜັກອີ່ຕູ່. ປາດ ທຸກຄົນ ໂຄດຫອມເລີຍທຸກຄົນ. ຜູ້ໃດມັກມາຄອມເມັນໃຫ້ຂ້ອຍແດ່ ແບບກິ່ນມັນຫອມແຮງ. ແລ້ວຂ້ອຍກະໃສ່ໝາກເຂືອພວງພ້ອມທຸກຄົນ ແລ້ວກະຄົນໆທຸກຄົນ. ປາດ ຖືກໃຈຄົນອີສານ ແລ້ວກະຄົນລາວບ້ານເຮົາເນາະທຸກຄົນເນາະ. ແຊບຊອຍກັບແກງໜໍ່ໄມ້ເນາະ ເປັນອາຫານຫຼັກຂອງຄົນລາວ ຫຼືວ່າຂອງຄົນອີສານບ້ານເຮົາ.